ທວະດາດີສະໄໝກ່ອນລຸງ, ຄວາມຊື່ສັດ, ຊາດຢືມເສື້ອຜ້າໜ້າແພະລຸງ. ເອົ້າ ແນວໃດກໍຕາມເດີ ລັດຖະບານປັດຈຸບັນນີ້ເປັນລັດຖະບານຜະເດັດການ ໃຜກໍຮູ້ແລ້ວ. ເຂົາບໍ່ເຊື່ອແລ້ວຄອມມິວນິດ. ສະໄໝພະເຈົ້າຊີວິດ ເງິນ 25 ກີບຕໍ່ບາດ. ບໍ່ແມ່ນ 100 ຕໍ່ 25, 100 ກີບຕໍ່ 25 ບາດ. ເອົາ 100 ກີບຕໍ່ 25 ບາດ. ສະໄໝກ່ອນ 100 ກີບຕໍ່ 25 ບາດ. 1969 ລຸງໄປປ່ຽນເງິນ ໄປຂາຍໄກ່ຢູ່ທາດພະນົມ. ໄກ່ສອງໂຕ ລຸງໄດ້ຫຼາຍຢ່າງ. ເອົາໄກ່ໄປສອງ ອຸ້ມໄປສອງໂຕນະ. ຍ່າງຕັ້ງແຕ່ບ້ານພັກເພື່ອ ໃສ່ບ້ານໂຄກ, ຍ່າງກາຍບ້ານໂຄກໄປຮອດບ້ານປາກເຊ. ໄປຮອດບ້ານປາກເຊ. ລຸງໄດ້ໄກ່ສອງໂຕຂຶ້ນຕາດ່ານໄປ. ອັນ ໄດ້ດ່ານເຂົາຖາມວ່າ ບັກຫຼ້າ ມຶງເອົາຫຍັງມາ? ກໍມີໄກ່ສອງໂຕນີ້ແຫຼ້ວ. ມຶງຊິຂາຍເທົ່າໃດ? ໂອ້ຍ ຊິຂາຍ 100 ບາດ. ເອົາ 90 ບາດຊະບັກຫຼ້າ ເພິ່ນວ່າ. ເຈົ້າໜ້າທີ່ຕຳຫຼວດເດ້ 90 ບາດ. ເລີຍເອົາ ເລີຍຂາຍໃຫ້ລາວຊະ 90 ບາດ. 90 ບາດກໍໄປຊື້ແພໄດ້ 3 ແມັດ, ຊື້ນ້ຳຕານໄດ້ 2 ກິໂລ, ຊື້ແປ້ງນົວ, ຊື້ໝາກເຜັດ, ຊື້ອີ່ຫຍັງຫຼາຍແນວ. ໄດ້ຂອງກິນຂອງຢາກ, ໄດ້ເສັ້ນເຝີສອງຕັບສອງກໍ, ໄດ້ຂະໜົມແດ່, ໄດ້ປຶ້ມແດ່, ໄດ້ປາກກາແດ່. ເງິນ 90 ບາດຊື້ໄດ້ຫຼາຍຢ່າງ ພີ່ນ້ອງ. ລຸງກໍໄດ້ໄກ່ສອງໂຕນັ້ນແຫຼະ ມາຕັດສົ້ງ. ເອົາແພສີດຳເດ້ ມາຕັດສົ້ງຄັ້ງທຳອິດ, ເອົາແພສີດຳ. ບໍ່ເຄີຍຊື້ຜ້າແພ ໄປຊື້ສີດຳມາຕັດສົ້ງ. ສົ້ງຄາວນັ້ນຊິເວົ້າໃຫ້ຟັງ, ອັນຕັດສົ້ງກໍຕັດສົ້ງຜີບ້າຄາວນັ້ນນະ. ລຸງຄັ້ງທຳອິດທີ່ຕັດສົ້ງ, ເອົາຕັດສົ້ງ ໄປຊື້ແພມາຕັດສົ້ງ. ຂານີ້ອິ້ງເຂົ້າໄປຫໍ່ຂານີ້ນະ, ລຸ້ນນັ້ນນະ. ຜູ້ໃດເຄີຍທັນນີ້, ຜູ້ໃດເກີດລຸ້ນຂ້າພະເຈົ້ານັ້ນ, ຫໍ່ຂານີ້ນະ, ຂາລີບໆ ຈົນລອກອອກພຸ້ນນະ. ຮັດຂາເດ້, ຮັດຈົນລອກອອກພຸ້ນນະ, ບັດຊິແກ້ຈົນໝູ່ດຶງໃຫ້ພຸ້ນແຫຼະ ສົ້ງນີ້ນະ, ໃຫ້ມັນຮັດປານນັ້ນພຸ້ນໃດ໋. ສົ້ງຂາຍາວຮັດຮູບ ເຂົາບອກຄາວນັ້ນ, ແຕ່ມັນບໍ່ຍືດຄືຄູ່ມື້ນີ້ເດ້. ຄູ່ມື້ນີ້ມັນຮັດຢູ່ ແຕ່ມັນຍືດ. ຄາວນັ້ນແພມັນບໍ່ຍືດເດ້. ຄູ່ມື້ນີ້ມີສົ້ງຫາຮັດ, ສົ້ງຢີນ ສົ້ງຫຍັງມັນຮັດເບິດແຫຼະ. ແຕ່ຄາວນັ້ນຮັດແຕ່ລອກບໍ່ໄດ້ ແກ້ບໍ່ໄດ້. ໂອ້ຍ ບັດຊິແກ້ແຕ່ລະເທື່ອນີ້ຕ້ອງສອງຄົນດຶງພຸ້ນແຫຼະຈັ່ງອອກນະ. ຫຼາບເລີຍ. ມາບໍ່ພໍທັນໄດ້ປີ ພໍດີລຸງເປັນບ່າວ. ເວລາລຸງເປັນບ່າວນີ້ຕັດສົ້ງປ່ຽນໃໝ່ເດ້ບາດນີ້. ຂາເດັບແມ່ນບໍ່? ຂາເດັບ ຊິແມ່ນຕິວະ. ບາດນີ້ຂາບານ ບາດນີ້ ອ້າວ ແມ່ນແຫຼະ 25 ກີບຕໍ່ 1 ບາດລາວບໍ? ຂາບານບາດນີ້ ໄປຊື້ ໄປເມືອງໄທອີກບາດນີ້ ໄປຊື້ແພມາ ແພກາກີເຂົ້າລີເຊແລ້ວເດ້ບາດນີ້ ຂາສ່ຳນີ້ ເກືອບ 30 ເຊັນຕີແມັດພຸ້ນຕິຂາມັນນະ ຮັດແອວ ຂາບານ ເສື້ອແອວຈ້ຳບາດນີ້ ຕັດເສື້ອແອວຈ້ຳ ເລີກໂຮງຮຽນປຶບ ແກ້ເສື້ອໂຮງຮຽນອອກ ກໍໃສ່ເສື້ອໂຕນັ້ນແທນໂລດ ສົ້ງບໍ່ປ່ຽນ ປ່ຽນແຕ່ເສື້ອ ໃສ່ເສື້ອແອວຈ້ຳແທນໂລດ ຫາຊິ້ງຫາຍ່າງໂຊ ເກີບສູງໆ ຕໍ່ຂຶ້ນພຽງນີ້ ເກີບສ່ວນສູງ ເສື້ອແອວຈ້ຳ ສົ້ງຂາບານ ໂອ້ ຫຼໍ່ສຸດເດ້ ລຸງນີ້ວ່າຫຼໍ່ແຫຼະ ຜົມກໍຍາວເດ້ ຜົມຍາວແລ້ວກໍສີກອດກູດໆ ເປັນລອນທາງຫຼັງ ວ້າ ຍ່າງໃຫ້ຜູ້ສາວເບິ່ງເດ້ ຄາວນັ້ນນະ. ມ່ວນບໍ່ຄາວນັ້ນ ມ່ວນບໍ່ພວກເຈົ້າ? ອັນນີ້ແຫຼະພີ່ນ້ອງເນາະ. ເອົາ ມື້ນີ້ກະຊິເລົ່າສູ່ຟັງຈັ່ງຊີ້ລະ ເຂົາວ່າໄວລຸ້ນລູກທຸ່ງເນາະ ແທ້ເນາະ. ແມ່ນໄດ໋ນ້ອງທະນາພອນ ລູກທຸ່ງແທ້ໆນັ້ນແຫຼະ. ເຂົ້າໃນເມືອງນີ້ ໂອ້ຍ ຍ່າງນີ້ ເກີບເພິ່ນສົ້ນສູງເດ້ເນາະ ປີ້ ສົ້ນເກີບຫັ້ນນະ. ສົມບຸດສົມບັດເພິ່ນວ່າ ຊິເວົ້າຫຍັງກະເວົ້າ ບໍ່ມີທາງຈະເອົາຊະນະລັດຖະບານລາວໄດ້ດອກ ເພາະວ່າທຸກມື້ນີ້ເຂົາມີຄົນທຸກຢ່າງ ທັງພາຍໃນ ແລະ ຕ່າງປະເທດ. ກໍໃຫ້ເຈົ້າຈະເລີນຕໍ່ໄປ ລັດທິຄອມມິວນິດຫັ້ນນະ ໃຫ້ເຈົ້າຈະເລີນຕໍ່ໄປເດີ. ພວກເຈົ້າຢາກເປັນແກວ ຢາກເປັນເຈັກຕໍ່ໄປ ກໍຮັກສາເຂົາໄປ ສະໜັບສະໜູນເຂົາໄປ ບໍ່ເປັນຫຍັງເດີ. ແຕ່ວ່າຢ່າໃຫ້ເສຍໄດ໋ລະ ຄັນເສຍຄັ້ງນີ້ສັດປ່າຫົວຂາດໄດ໋. ເສຍຄັ້ງນີ້ນະ ສັດປ່າຫົວຂາດໄດ໋. ຄົນຊິຫົວຂາດກວ່າໝູ່ກໍແມ່ນນາມສະກຸນສີພັນດອນນີ້ແຫຼະ. ໃຫ້ຄິດເອົາເດີ. ເອົ້າ ໝົດເທົ່ານີ້ແຫຼະ. ຊິເຮັດຈັ່ງໃດເພິ່ນກໍວ່າບໍ່ຕາຍ ລັດຖະບານອັນນີ້ນະ. ໃຫ້ມັນຍືນໄວໆເດີ ໃຫ້ມັນຕາຍໄວໆເດີ. ເອົາເຈັດຊົ່ວໂຄດເລີຍແມ່ນພວກເຈົ້າ. ໃຫ້ມັນເກັ່ງໂລດ. ມັນວ່າມັນຊິມາຍຶດອາເມລິກາ ຊິມາຍຶດຝຣັ່ງເສດ ຊິສົ່ງຄົນໄປໂຄສະນາຊວນເຊື່ອ ມາໂລດ ມາໂລດ. ດຽວນີ້ເຂົາກໍຮູ້ຈັກເບິດແລ້ວແຫຼະ. ໃຫ້ເອົາມາໂລດເດີ. ເພິ່ນວ່າເພິ່ນຊິໄປຄຸມຮອດປະເທດໄທພຸ້ນໄດ໋ ນ້ອງທະນາພອນ. ທ້າວລາວແດງນະ ເພິ່ນຊິໄປຄຸມປະເທດໄທໄດ໋ ເພິ່ນເວົ້າໄດ໋. ເພິ່ນໄປຍຸຍົງປຸກປັ່ນຄົນບາງພວກ ໃຫ້ລົ້ມປະເທດໄທໄດ໋ ທ້າວລາວແດງໄດ໋. ທາງໜ້າເພິ່ນໄປຂໍການຊ່ວຍເຫຼືອ ທາງຫຼັງເພິ່ນຫາແຜນຊິລົ້ມ ວາງແຜນຍຶດປະເທດໄທ. ໂອ້ໂທ້ ຄັກໄດ໋ ເກັ່ງຄືຫຍັງນີ້. ດຽວນີ້ແຮ່ງມີຣັດເຊຍເປັນພັນທະມິດ ເຂົາໃຫ້ທຸກຢ່າງ ແຕ່ທາງອາວຸດ ທາງການທະຫານ. ປັດຕິໂທ ເກັ່ງແທ້ໆ ຣັດເຊຍເຈົ້ານະ ເອົາຕົວເອງຍັງບໍ່ລອດ. ສົ່ງຄົນໄປຕາຍນຳເຂົາແດ່ເດີ ສົ່ງຄົນໄປຕາຍຢູ່ຢູເຄຣນແດ່. ດຽວນີ້ໄປຫຼາຍຄົນຫາຍບໍ່ໄດ້ກັບມານະ. ຫາຍບໍ່ໄດ້ກັບມາ. ໄປເອົາເງິນຄ່າຫົວຫຼາຍໆເດີພວກເຈົ້າເດີ ໄປຣັດເຊຍຂາຍໄປໄວໆເດີ. ເອົ້າ ຈົບເທົ່ານີ້ແຫຼະລູກຫຼານທຸກຄົນ. ໃຫ້ພວກເຈົ້າປິດຫູປິດຕາ ແລ້ວກໍລັບນີ້ເກັ່ງຫຼາຍ ທອງລຸນເກັ່ງຫຼາຍ ທອງລຸນສີລູກໄພ້ນີ້ນະ ມັນເກັ່ງຫຼາຍເດີ. ຈັບຈຳໄວ້ຄົນລາວ ບັກສີລູກໄພ້ນີ້ນະ ກັບອີຄວາຍຕູ້ນີ້ ອີຂາຍຊາດນີ້ນະ ຈຳໄວ້ ທອງລຸນ ອີຄວາຍຕູ້ ບັກສອນໄຊ ຈຳໄວ້ພວກນີ້ນະ. ບັກສົມສະຫວາດ ເລັງສະຫວັດ ຈຳໄວ້ເບິດພວກນີ້ນະ ບັນຊີຢູ່ໃນບັນຊີເບິດ. ແມ່ນແລ້ວ ມື້ນີ້ນະ ມື້ຄືນນີ້ນະ ຂ້າພະເຈົ້າເບິ່ງນະ ມອສກູນະ ຍົນສອງລຳລະ ເອົາໄປຟາດຫັ້ນນະ ລົງກາງມອສກູເລີຍ ກະຊວງປ້ອງກັນປະເທດນະ ຍຸບເລີຍນະ. ໃຫ້ຄິດເອົາ ຄິດເອົາເດີ. ຖ້າຫາກເປັນຈິງຕາມເວົ້າວ່າອາເມລິກາສົ່ງທະຫານໄປ 800,000 ຄົນນັ້ນນະ ຈະສົ່ງທະຫານໄປ 800,000 ຄົນນັ້ນ ອັນນັ້ນແມ່ນເລື່ອງໃໝ່ແຫຼະ. ຂ້າພະເຈົ້າຍັງບໍ່ທັນເຫັນ ມັນຈິງຫຼືບໍ່ຍັງບໍ່ທັນເຫັນເດີ. ອັນນີ້ຜູ້ໃດຂ່າວໂຕນີ້ ໝົດແລ້ວ ເລື່ອງອື່ນນະ ຂ້າພະເຈົ້າເຫັນວ່າມັນໝົດແລ້ວ ມັນໄປບໍ່ລອດແລ້ວ. ປູຕິນຊິຍືດ 48 ຊົ່ວໂມງສຸດທ້າຍ 4 ປີເຕັມ. ອີຫຍັງ ບາຍບາຍເບິດທຸກຄົນເດີ ໂອເຣວາເນາະ. ໃຫ້ໃຊ້ວິຈາລະນະຍານເອົາເດີພີ່ນ້ອງເດີ. ບາຍບາຍ Good night ບອນນຸຍ.